ອັນນີ້ກໍເປັນວຽກບ້ານຂອງແມ່ຍິງເນາະ ເພິ່ນຟັດເຂົ້າ. ໂອ້ ງາມເນາະ ເຂົ້າໄຮ່ຄືເກົ່າເນາະ. ເອົາໃສ່ຫຍັງນີ້? ອໍ ມາເຫັນນ້ອງສາວເພິ່ນຕຳເຂົ້າແດກງາ ພໍ່ແມ່ພີ່ນ້ອງ. ເປັນຄັ້ງແລກທີ່ວ່າບ່າວຫຼັ່ງມາເຫັນແບບນີ້ນະ ບໍ່ເຄີຍເຫັນຈັກເທື່ອ. ກ່ອນຈະເຂົ້າບ້ານກະພາກັນຕັກນ້ຳກ່ອນເນາະ. ໃຜມາກ່ອນ ຕັກນ້ຳໄດ້ກ່ອນ. ເປັນຜັກຢູ່ປ່າເນາະນີ້ເນາະ ລວກກັບແຈ່ວເນາະ. ບັນຍາກາດຍາມແລງເນາະ ເອື້ອຍເພິ່ນກຳລັງກິນເຂົ້າ. ເອົ້າ ບໍ່ລົບກວນເອື້ອຍເພິ່ນລະ. ຊາວບ້ານໄປໄຮ່ໄປສວນມາ ເປຟືນກັບມາພ້ອມເນາະ. ໂອ້ ງາມເນາະ ເຂົ້າໄຮ່ຄືເກົ່າເນາະ. ເຂົ້າໃໝ່ໆ ເລີຍ ງາມເດ້. ເປັນພາບບັນຍາກາດທີ່ຫາເບິ່ງໄດ້ຍາກເນາະ ການເຮັດວຽກຫໍ່ວຽກເຮືອນ ຟັດເຂົ້າ. ໂອ້ ມາເຫັນສາວນ້ອຍຕຳເຂົ້າບາດນີ້ ຊິແພ້ບໍ່ນີ້? ເບິ່ງຄົກກັບສາກນີ້ໃຫຍ່ກວ່າເຈົ້າຂອງ. ໂອ້ ນີ້ຫຍັງນີ້? ເອົາໃສ່ຫຍັງນີ້? ອໍ ເຂົ້າໜຽວເນາະ ເຮົາໜຶ້ງເຂົ້າໜຽວມາໃສ່ນີ້. ມາເຫັນນ້ອງສາວເພິ່ນຕຳເຂົ້າແດກງາ ພໍ່ແມ່ພີ່ນ້ອງ. ເປັນຄັ້ງແລກທີ່ວ່າບ່າວຫຼັ່ງມາເຫັນແບບນີ້ນະ ບໍ່ເຄີຍເຫັນຈັກເທື່ອ. ນີ້ເຫັນບໍ່? ເມື່ອກີ້ເພິ່ນເອົາໝາກງາໃສ່ ເຂົ້າແດກງາໃສ່ເນາະ ໜຶ້ງເຂົ້າໜຽວ ໜຶ້ງເຂົ້າໜຽວ ແລ້ວກໍຕຳປະສົມກັບອັນໝາກງານະ ເຂົ້າແດກງາ. ນີ້ເຫັນບໍ່? ໂອ້ ຫອມເດ້ ເປັນຕາແຊບຂະໜາດ. ວິທີການຕຳເຂົ້າແດກງາເນາະ ຂອງຊົນເຜົ່າກຶມມຸຢູ່ດອຍ ຕຳຄ່ອຍເນາະ ຈະບໍ່ຕຳແຮງ ຖ້າວ່າຕຳແຮງມັນຈະເລະເກີນໄປນະ. ເຮັດແທ້ໆເດີ. ອັນນີ້ກໍຕຳເຂົ້າຢູ່ນີ້ ສ່ວນທາງດ້ານນັ້ນກໍຟັດເຂົ້າຢູ່ພຸ້ນນະ. ດຽວພາໄປເບິ່ງຕື່ມໜ້ອຍໜຶ່ງ ບັນຍາກາດຍາມແລງ ແຂ່ງກັນເຮັດວຽກຫໍ່ວຽກເຮືອນນຳ ບັນຍາກາດຟົດຟື້ນເນາະ. ວິຖີຊີວິດຊົນເຜົ່າກຶມມຸຢູ່ດອຍເຮົາ ໂອ້ ເຮັດວຽກນີ້ດຸໝັ່ນເນາະ. ເບິ່ງ ເຂົ້າເບິ່ງໄດ້ບໍ່? ໄປເອົາຫຍັງມາ? ບໍ່ໄດ້ເຄື່ອງປ່າມາບໍ່? ບໍ່. ໄກບໍ່ໄຮ່ສູ່ເຈົ້ານະ? ບໍ່ໄກປານໃດເນາະ. ຕັກນ້ຳບໍ່? ບໍ່ຕັກມື້ນີ້? ຕັກອະ. ໄປທຸກມື້ບໍ່? ໄປໄຮ່ໄປສວນນີ້? ທຸກມື້ເນາະ. ໂອ້ ເປໝໍ້ເປຫຍັງໄປເລີຍ. ເອົາ ບັດນີ້ກ່ອນຈະເຂົ້າບ້ານກະພາກັນຕັກນ້ຳກ່ອນເນາະ. ຕັກນ້ຳກິນກ່ອນ. ໃຜມາກ່ອນ ຕັກນ້ຳໄດ້ກ່ອນ. ລັດຄິວໄດ້ບໍ່ ຕັກນ້ຳນີ້? ນີ້ກໍເປັນພາບບັນຍາກາດຍາມແລງເນາະ ຊາວບ້ານລຸກມາແຕ່ໄຮ່ແຕ່ສວນ ລະຫວ່າງທາງກ່ອນຈະເຂົ້າໄປບ້ານກໍພາກັນເອົາກະຕຸກນ້ຳນະ ມາຕັກນ້ຳໄປໄວ້ກິນ. ເພາະວ່ານ້ຳກິນນີ້ຈະມີຢູ່ຈຸດດຽວນີ້ເນາະ ເປັນນ້ຳຫ້ວຍ ນ້ຳທຳມະຊາດໄຫຼມາແຕ່ຈອມພູພຸ້ນເນາະ. ນ້ຳກອກໄດ້ຕົ້ມ ນ້ຳກອກໄດ້ຕົ້ມກ່ອນ ເພາະເປັນປູນເນາະ ມີປູນ. ອັນນີ້ນ້ຳຫ້ວຍທຳມະຊາດນີ້ກິນເລີຍນີ້ ແຊບ ແຊບແປວ່າລຳເນາະ ພາສາກຶມມຸວ່າລຳ ພາສາລາວແປວ່າແຊບ. ມາເບິ່ງອ້າຍເພິ່ນເຮັດນີ້ ໂອ້ ແບບຄືງ່າຍເດ້ ເບິ່ງໝໍ່ໆນີ້ ຄືງ່າຍໆເນາະ ແຕ່ວ່າຖ້າວ່າເຮັດບໍ່ເປັນນີ້ ມີດຜ່ານີ້ບາດມືເດ້. ນີ້ ເບິ່ງໄກໆ ເບິ່ງມືເພິ່ນ ປ້າ ນີ້ບໍ່ ຊຳນານ ຈັບດຶງ ຈັບດຶງເລີຍເນາະ. ເຮົາຊຳນານມັນຈະເປັນແບບນີ້ ຖ້າວ່າຊຳນານແລ້ວເດ້. ໄມ້ຕອກແບບນີ້ນີ້ ຄຸນປະໂຫຍດຂອງມັນນີ້ ເຮົາສາມາດໄປໃຊ້ແທນເປັນເຊືອກກໍໄດ້ເນາະ. ເອົາໄປມັດເປົາເຂົ້າເນາະ. ມັດເປົາເຂົ້າ ແຕ່ວ່າກ່ອນຈະມັດນີ້ເຮົາຕ້ອງແຊ່ນ້ຳກ່ອນເນາະ. ເຮົາແຊ່ນ້ຳກ່ອນ ແຊ່ນ້ຳ ແຊ່ນ້ຳປະມານ 1 ນາທີ ດີແທ້ນີ້ 3 ນາທີເນາະ ແຊ່ນ້ຳ ແຊ່ນ້ຳໄວ້ປະມານ 3 ນາທີ ແລ້ວກໍເອົາມາມັດເປັນເຊືອກ ແຕ່ວ່າມັດຕອກນີ້ບໍ່ໄດ້ມັດຄືເຊືອກແບບມັດໃສ່ກັນເນາະ. ກໍປະມານນີ້ເນາະ ຜົນປະໂຫຍດຂອງການແຕ່ງຕອກ ຫຼືວ່າເອົາໄປສານເຮັດຫວດເຂົ້າ ແອບເຂົ້າ ເປັນກະບຸງໃສ່ເຂົ້າກໍໄດ້ໝົດເລີຍ. ຢູ່ໝູ່ບ້ານແຫ່ງນີ້ກໍຢູ່ໃກ້ກັບຊາຍແດນລະຫວ່າງເມືອງແບງເນາະ ຢູ່ແຖວຊາຍແດນເນາະ ໄກເດ້ ບ່າວຫຼັງເດີນທາງມາຮອດບ້ານນີ້ນະ. ກໍຈະພາເບິ່ງເນາະ ທ່ຽວຊົມບັນຍາກາດຢູ່ໝູ່ບ້ານຢູ່ດອຍ ວິຖີຊີວິດຊາວດອຍນະ. ແຕ່ວ່າຄົນທີ່ອາໄສຢູ່ດອຍສ່ວນຫຼາຍຈະມີຊົນເຜົ່າກະມຸກັບຊົນເຜົ່າມົ້ງເນາະ ແຕ່ວ່າສ່ວນຫຼາຍບ່າວຫຼັງໄປຖ່າຍຄລິບນີ້ຈະໄປແຕ່ບ້ານຊົນເຜົ່າກະມຸ ເພາະວ່າຈະຮູ້ພາສາກະມຸເນາະ ເພາະວ່າຕອນຍັງນ້ອຍບ່າວຫຼັງກໍອາໄສຢູ່ໝູ່ບ້ານ ຢູ່ກັບບ້ານຊົນເຜົ່າກະມຸນະ ກໍເລີຍວ່າຮຽນພາສາກະມຸ ແລ້ວກໍສື່ສານກັນກໍຈະສະດວກສະບາຍເນາະ. ຖ້າວ່າໄປບ້ານຊົນເຜົ່າມົ້ງກໍບັນຍາກາດຢູ່ໝູ່ບ້ານນີ້ຈະແຕກຕ່າງກັນຢູ່ນີ້ເດ້ ເພາະວ່າເຮືອນຊານບ້ານຊ່ອງຂອງຊົນເຜົ່າມົ້ງຈະບໍ່ຄືແບບນີ້ເນາະ. ສ່ວນຫຼາຍຈະຢູ່ດອຍນີ້ຈະເປັນເຮືອນແບບສູ່ພື້ນດິນ ບໍ່ໄດ້ຕັ້ງເສົາເຮືອນແບບນີ້ເນາະ. ລັກສະນະສະໄຕການອອກແບບເຮືອນກະຈະແຕກຕ່າງກັນໄປ. ວັນນີ້ສາວນ້ອຍນັກຮຽນໄປອາບນ້ຳມາເນາະ ເພິ່ນກຳລັງໄປຫໍພັກເນາະ. ພາມາເບິ່ງຫໍພັກນັກຮຽນ ນີ້ຈະແມ່ນຫໍພັກນັກຮຽນຜູ້ຍິງເນາະ ທາງດ້ານນີ້ ແລ້ວກໍຈະມີບ່ອນຄົວກິນຢູ່ທາງດ້ານນີ້ ບ່ອນນີ້ນະ ເປັນບ່ອນຄົວກິນຕາກເຄື່ອງ. ອັນນີ້ເປັນຫໍພັກນັກຮຽນຜູ້ຍິງເນາະ ດຽວຈະບໍ່ເຂົ້າໄປດີກວ່າ ຢູ່ນອກຖ່າຍເອົາເນາະ. ດຽວຈະພາມາເບິ່ງທາງດ້ານນີ້ເນາະ ມາເບິ່ງຮ້ານຂາຍເຄື່ອງ. ເຊິ່ງວ່າຮ້ານຂາຍເຄື່ອງນີ້ກະມາຣີວິວໃຫ້ຄລິບກ່ອນໆເນາະ ໃຜທີ່ເຄີຍເບິ່ງແລ້ວກະເບິ່ງອີກຄັ້ງເນາະ. ຢາກຈະພາມາເບິ່ງວ່າຢູ່ຮ້ານຢູ່ດອຍນີ້ ເຂົາເຈົ້າຂາຍຫຍັງແດ່ເນາະ ເຂົາເຈົ້າມັກກິນຂະໜົມປະເພດໃດແບບນີ້ນະ ມາເບິ່ງນຳກັນເນາະ. ສ່ວນລາຄານີ້ກະຈະ ບາງອັນກະຈະແພງກວ່າຢູ່ໃນເມືອງໜ້ອຍໜຶ່ງ ບາງອັນກະລາຄາເທົ່າກັນເນາະ. ເດັກນ້ອຍຢູ່ດອຍເຂົາເຈົ້າມັກກິນອັນນີ້ເດີນີ້ ນ້ຳສົ້ມປະເພດນີ້ເນາະ ເປັນນ້ຳສົ້ມ ບໍ່ນ້ຳສົ້ມ ນ້ຳຫວານເນາະ ນ້ຳຫວານຢູ່ໂຮງງານ ຢູ່ເມືອງໄຊນະ ໂຮງງານຜະລິດນ້ຳດື່ມ ນ້ຳຫວານແບບນີ້ນະ ນ້ຳໝາກໄມ້ເນາະ ປອງໜຶ່ງ 2,000 ກີບນີ້ແຫຼະ. ກໍຖືວ່າເປັນຮ້ານເຊເວັ່ນ ຮ້ານເຊເວັ່ນ ຮ້ານສະດວກຊື້ເນາະ ຢູ່ດອຍ ກະຂາຍເຄື່ອງຢູ່ນີ້ພ້ອມເລີຍ ສະດວກສະບາຍເນາະ. ບັນຍາກາດຕອນແລງ ເອີຍ ເພິ່ນກຳລັງກິນເຂົ້າ ມາເບິ່ງອາຫານແລງເພິ່ນກ່ອນມື້ນີ້ນະ ກິນເຂົ້າກັບຫຍັງ? ອາຫານແລງແກງຜັກ. ອັນນີ້ແມ່ນໝ່ຽງນີ້ ໂຕນີ້ນະ ບໍ່ຮູ້ເອະ ເຂົາເຈົ້າເອົາມາແລ້ວວ່າມາລອງຊີມເບິ່ງ. ກໍເຄີຍຄັ້ງແລກເຫັນແບບນີ້ ແມ່ນຜັກຢູ່ປ່າເນາະນີ້ເນາະ. ລວກກັບແຈ່ວເນາະ. ບໍ່ເຄີຍກິນ ເຂົາວ່າແຊບວ່າຊັ້ນ ລະລອງເອົາ. ບັນຍາກາດຍາມແລງເນາະ ເອື້ອຍເພິ່ນກຳລັງກິນເຂົ້າ ເອົ້າ ບໍ່ລົບກວນເອື້ອຍເພິ່ນລະ. ໂດຍ ໂດຍ ສະບາຍເລີ ຍຸງມະຕາແຮມ ຢາມເມີ ໄປສວນ. ບັນຍາກາດຕອນແລງນະ ມືດລະຕອນນີ້. ຊາວບ້ານໄປໄຮ່ໄປສວນມາ ເປຟືນກັບມາພ້ອມເນາະ. ເອົາ ເປໄກບໍ່ຟືນນີ້? ຢູ່ໄຮ່ພຸ້ນເນາະ.